ຈັກມັນເອົາຄວາມຄິດມາແຕ່ໃສ ພວກຄອມມິວນິດລາວແດງບາງໂຕ ຫຼືວ່າພວກມະນຸດຖ້ຳ. ເວລາຄົນລາວໄປເຮັດງານຢູ່ປະເທດໄທ ມັນກະວ່າໄປເປັນຂີ້ຂ້າຄົນໄທຈັ່ງຊັ້ນຈັ່ງຊີ້ ບໍ່ມີສັກສີ. ຄົນລາວໄປຢູ່ອາເມລິກາ ມັນກະວ່າໄປເປັນຂີ້ຂ້າອາເມລິກາ ບໍ່ມີແຜ່ນດິນຢູ່ວ່າຊັ້ນ. ຄັນຜູ້ນຳລາວດີ ບັກສອນໄຊ ສີພັນດອນ ຜູ້ບໍລິຫານປະເທດ ຜູ້ທີ່ມີອຳນາດນີ້ມັນດີ ມັນສະຫຼາດສ່ອງໃສຄືຈັ່ງໂຄສະນານີ້ ຄົນລາວໃນປະເທດມີການມີງານເຮັດ ຜູ້ໃດເຂົາຊິຊັກຕາຍໄປເມືອງນອກເມືອງນາໄປຫາກິນ ກໍຍ້ອນຢູ່ໃນປະເທດມັນບໍ່ມີງານ ເງິນເດືອນມັນກໍຖືກ ເຂົາກໍເລີຍຕ້ອງໄປ. ຢູ່ໃນປະເທດລາວເຮົານີ້ບໍ່ຕ້ອງເວົ້ານະ ເງິນເດືອນໂດຍປົກກະຕິບໍ່ຂໍຫຼາຍດອກ ຂໍໃຫ້ໄດ້ເດືອນລະ 7,000 ບາດ. ທຸກໂຮງງານຈ້າງເດືອນໜຶ່ງປະມານ 7,000 ບາດໄທນີ້ ຄົນລາວກໍບໍ່ຕ້ອງໄປໄທແລ້ວ. ຊຸມື້ນີ້ເດືອນລະ 4-5,000 ບາດກໍຍັງຍາກ ແລ່ນຫາງານຍັງບໍ່ມີຢູ່ ຊິໃຫ້ເຂົາອົດຕາຍຢູ່ໃນປະເທດລາວນັ້ນບໍ່ ບັກປຶກ? ແມ່ນຄວາມອາຍລາວວ່າຫັ້ນແຫຼະເນາະ. ຖ້ານາຍດີເນາະ ຄົນກໍຊິບໍ່ໜີອອກຈາກປະເທດ. ເປັນຫຍັງຄົນລາວຈຶ່ງຫຼັ່ງໄຫຼອອກນອກຈາກປະເທດ? ກໍຍ້ອນວ່າວຽກເຮັດງານທຳຢູ່ປະເທດລາວມັນບໍ່ມີແລ້ວທີ່ຈະໃຫ້ຄົນລາວໄດ້ເຮັດນະເນາະ. ຖາມວ່າມີບໍ່? ເລື່ອງມີແທ້ກໍມີ ແຕ່ວ່າລະບົບເງິນເດືອນຫັ້ນນະ ມັນບໍ່ພໍກິນ ມັນພໍແຕ່ໄດ້ໃຊ້ຈ່າຍໄປວັນໆເນາະ ໝົດເດືອນໝົດເງິນ ໝົດເດືອນໝົດເງິນ ມັນບໍ່ມີເງິນເກັບເລີຍນະເນາະ. ສະນັ້ນເຂົາຈຶ່ງເລືອກໄປທາງທີ່ຈະໄດ້ເງິນຫຼາຍກວ່າ. ຍົກຕົວຢ່າງໄປປະເທດໄທແມ່ນບໍ່? ເດືອນລະໝື່ນປາຍ ຫຼືນີ້ເຂົາກໍສົ່ງກັບບ້ານໄດ້ແລ້ວສ່ຳນີ້ເນາະ. ກິນເດ້ ກິນຢູ່ເດ້ ເຂົາກໍໝົດຢູ່ປະມານ 2,000 3,000 4,000 ນີ້ເຂົາຍັງເກັບໄວ້ 6,000 ນີ້ ແຕ່ລະເດືອນເຂົາຍັງໄດ້ມີເງິນເກັບແນ່. ອັນນີ້ລົດຢູ່ທີ່ປະເທດຕົວເອງລະ ໝົດເດືອນໝົດເງິນ ໝົດເດືອນໝົດເງິນ ຊິເອົາເວລາໃດມາເກັບເງິນບາດນີ້? ເກັບເປັນມາເດ້ ເອົາເງິນຢູ່ໃສມາປິ່ນປົວ? ມັນບໍ່ມີເງິນເກັບຊ້ຳ ແມ່ນບໍ່? ກໍຍ້ອນວ່າລະບົບເງິນເດືອນມັນຕ່ຳເນາະ ມັນບໍ່ຄືຢູ່ຕ່າງປະເທດ. ເວລາຄົນລາວໄດ້ໄປເຮັດວຽກຢູ່ຕ່າງປະເທດ ໄດ້ຄືປະເທດຍີ່ປຸ່ນບໍນີ້ເນາະ ເດືອນໜຶ່ງເຂົາກໍໄດ້ຢູ່ປະມານ 30-40 ລ້ານ ຖ້າເປັນເງິນລາວເນາະ. ນີ້ເຂົາກໍຍັງມີເງິນເກັບໄດ້ ເຖິງວ່າຢູ່ໄກກໍຕາມເນາະ. ຄືປະເທດຍີ່ປຸ່ນເນາະ ອາຫານການກິນມັນກໍແພງ ແມ່ນບໍ່? ແພງກໍຢ່າ ເຂົາກໍຍັງມີເງິນເກັບກວ່າຢູ່ລາວເນາະ. ຖ້າທຽບເປັນເງິນຢູ່ລາວ ໂອ້ ຖືວ່າຍີ່ປຸ່ນນີ້ກໍ ເກົາຫຼີ ຍີ່ປຸ່ນເນາະ ກໍຖືວ່າຫຼາຍລ້ານສົມຄວນເດ້ ເງິນເດືອນໜຶ່ງເຂົານະເນາະ. ຖ້າວ່າໄປປະເທດໄທ ມັນກໍມີຢູ່ເດ້ເງິນເກັບ ແມ່ນບໍ່? ແຕ່ລະເດືອນມັນກໍບໍ່ຫຼຸດແລ້ວ 4,000 ຫຼື 5,000 ເງິນເກັບນະ ເງິນຄ້າງຖົງນະ ແມ່ນບໍ່? ເພາະວ່າເງິນເດືອນເດືອນໜຶ່ງລ້ານປາຍ ໝື່ນປາຍນີ້ເນາະ ໝື່ນປາຍນີ້ ມັນກໍໝື່ນໜຶ່ງກໍເກັບໄວ້ຊະ ຫຼືປາຍມັນກໍຊື້ກິນ ແມ່ນບໍ່? ເດ້ ມັນກໍກຸ້ມເດືອນແລ້ວເດ້ ແມ່ນບໍ່? ເຂົາກໍມີເງິນເກັບເດ້ ແຕ່ລະເດືອນນະ. ຂີ້ຮ້າຍເຂົາກໍຕ່ຳສຸດກໍ 5,000 4,000 5,000 ເປັນເງິນເກັບເນາະ. ນີ້ ມັນກໍຍັງມີອັດຕາເຫຼືອເດ້. ຖາມວ່າຢູ່ລາວເດ້ ເປັນແນວໃດ? ມີບໍ່ເງິນເດືອນສູງໆ? ກໍມີ ບາງບໍລິສັດກໍມີ ແຕ່ວ່າຄົນເຕັມ ແມ່ນບໍ່? ນີ້ ຊິໄປສະໝັກງານໄປເຮັດແນວໃດບາດນີ້? ຄົນເຕັມແລ້ວ ເພິ່ນບໍ່ຮັບແລ້ວ ນີ້ ເຮັດຈັ່ງໃດຊະ? ກໍໄດ້ໄປຫາວຽກໃໝ່ແມ່ນບໍ່? ໄປຫາວຽກໃໝ່ ເງິນເດືອນພັດຖືກ ເດ້ ຊິເຮັດແນວໃດຊັ້ນ? ລະບົບເງິນເດືອນຖືກ ຄົນກໍຫຸດທໍ້ເນາະ ເຮັດວຽກໄປຢູ່ ໝົດເດືອນພັດໝົດເງິນນີ້ ຊ້ຳບໍ່ຊ້ຳເປັນໜີ້ເຂົາອີກ ອ້າວ ຊ້ຳບໍ່ຊ້ຳເປັນໜີ້ເຂົາ ອ້າວ ເວນກຳອີກແລ້ວນີ້. ຈັ່ງຊັ້ນລະ ຄົນເຮົາມັນຈະເລືອກທາງທີ່ດີກວ່າ ຫຼາຍກວ່າເນາະ. ເຖິງແມ່ນວ່າຊິບໍ່ໄດ້ຢູ່ໃນປະເທດຕົວເອງກໍຕາມເນາະ ຖ້າວ່າວຽກງານຕົວບ້ານຕົວເມືອງຕົວເອງມັນບໍ່ມີແນວເຮັດເນາະ ເງິນເດືອນຖືກຫັ້ນນະ ເຂົາກໍຄ່ອນຂ້າງຈະບໍ່ເຮັດວຽກເນາະ ເຂົາຈະຫຼີກອອກໄປທາງໃໝ່ ເຂົາຈະໄປຫາແບບຕ່າງປະເທດບໍ ໄປຮັບຈ້າງເນາະ ເຂົາກໍຈັ່ງມີເງິນເກັບນີ້. ແນວນີ້ແຫຼະ ຄົນເຮົາມັນຈະຢູ່ໄດ້ກໍຍ້ອນນາຍມັນດີເນາະ. ເອົາ ກໍຝາກທຸກຄົນສ່ຳນີ້ແຫຼະເນາະ.